ລ່າສຸດກູ້ໄພໄທເດີນທາງຫຼາຍຮ້ອຍກິໂລມາລົງທີ່ໜອງຄາຍ, ລົດທາງຝັ່ງລາວໄປຮັບເອົາ ແລ້ວກະສົ່ງໄປທີ່ສະໜາມບິນ, ໄດ້ຮັບຄວາມອະນຸເຄາະຈາກກອງທັບປະຊາຊົນລາວເອົາເຮລິຄອບເຕີນຳສົ່ງກູ້ໄພໄປທີ່ເມືອງລ່ອງແຈ້ງໄປເປັນທີ່ຮຽບຮ້ອຍແລ້ວ. ສະບາຍດີ FC ແຟນຄລັບທຸກໆທ່ານ, ພີ່ນ້ອງຊາວລາວ, ພີ່ນ້ອງຊາວໄທ. ນີ້ຄືພາລະກິດຍິ່ງໃຫຍ່ທີ່ສຸດຂອງສອງຊາດ ລາວ ແລະ ໄທ, ນັບຕັ້ງແຕ່ 13 ໝູປ່າໄປຕິດຖ້ຳນາງນອນ. ຕັ້ງແຕ່ນັ້ນກະບໍ່ມີເຫດການໃດຊິຍິ່ງໃຫຍ່ສ່ຳນັ້ນ ແລະ ກະບໍ່ຄິດບໍ່ຝັນວ່າມື້ນີ້ເຫດການດັ່ງກ່າວມັນຈະເກີດຂຶ້ນຢູ່ທີ່ປະເທດລາວ. ເປັນເວລາ 5 ມື້ແລ້ວ, ອ້າຍນ້ອງທະຫານ ແລະ ປະຊາຊົນ, ໜ່ວຍງານຕ່າງໆທີ່ຢູ່ໜ້າງານຍັງບໍ່ສາມາດກອບກູ້ເອົາຄົນທີ່ຕິດຢູ່ໃນຖ້ຳນັ້ນອອກມາໄດ້, ທ່ານຜູ້ຊົມ. ກະເລີຍຮຽກຮ້ອງຂໍຄວາມຊ່ວຍເຫຼືອໄປນຳກູ້ໄພໄທ, ພາກັນຍົກຂະບວນມາຢ່າງຍິ່ງໃຫຍ່, ມີເຄື່ອງໄມ້ເຄື່ອງມືຄົບຊຸດ ແລະ ກະທັນສະໄໝກວ່າຝັ່ງລາວເຮົາຫຼາຍເນາະ, ເພື່ອເປັນການເນາະ ບໍ່ໃຫ້ມັນເກີດຄວາມລ່າຊ້າ. ທາງກອງທັບປະຊາຊົນລາວຂອງພວກເຮົາກະນຳໃຊ້ຍົນ ໜ້າຈະເປັນມີ 8 ເນາະ ເປັນເຮລິຄອບເຕີຂອງກອງທັບ ນຳຂົນສົ່ງທັງຄົນ ແລະ ອາວຸດເນາະ, ບໍ່ແມ່ນອາວຸດ, ອຸປະກອນ, ທ່ານຜູ້ຊົມ. ບິນເນາະ ໃຊ້ເວລາເກືອບຊົ່ວໂມງໄປຮອດເມືອງລ່ອງແຈ້ງ ແຂວງໄຊສົມບູນເປັນທີ່ຮຽບຮ້ອຍ. ປັດຈຸບັນນີ້ກຳລັງນັ່ງປຶກສາຫາລືກັນ ແລະ ອີກຈັກໜ້ອຍໜຶ່ງກໍໜ້າຈະໃຊ້ລົດອອບໂຣດເນາະ, ລົດມີໂຟວິນ ເຂົ້າໄປຫາພື້ນທີ່ທີ່ບຸກຄົນປະສົບໄພນັ້ນຢູ່, ທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບວິດີໂອເຫຼົ່ານີ້, ຄລິບວິດີໂອທີ່ກູ້ໄພໄທເດີນທາງມາຮອດລາວ ແລະ ກະຄລິບວິດີໂອອັບເດດລ່າສຸດຢູ່ທີ່ໜ້າງານມື້ນີ້ ວ່າມັນເປັນແນວໃດ, ໄປຊົມພ້ອມໆກັນເລີຍ. ທຳໃຫ້ປອດໄພເດີ ສາທຸ ສາທຸ ເວົ້າ ຈະເວົ້າຕໍ່ ເວົ້າ ນຳເຮົານະ ມານະ ຈະເອົາເງິນໃຫ້ເຈົ້າ. ໂອ້ ຈະເອົາເງິນເອົາຄຳມາເດີ ອອກ ມີກໍເອົາມາເຮັດເອງ. ເວົ້າໄດ້ບັດນີ້ ສາທຸເດີ ເດີ ມື້ນີ້ລູກຫຼານມີຂັນຫ້າ ມາຂໍສະມາເຈົ້າທີ່ເຈົ້າທານ ທີ່ປົກປັກຮັກສາແຜ່ນດິນນີ້ ປ່າແຫ່ງນີ້ ຖ້ຳບ່ອນນີ້ ໃຫ້ປົກປັກຮັກສາ ຢ່າງຕະຫຼອດປອດໄພ ມາຮອດເຈົ້າຮອດເຮືອນ ຄວາມປອດໄພໄດ້ ຈະໄດ້ສຸກຮັກສາເພິ່ນເດີ ອອກມາເດີ ອອກມາໂດຍປອດໄພ ຂ້າພະເຈົ້າເດີ ຄູບາ ຄູບານຳເຮົາ ນີ້ກະສັກສິດນີ້ ອອກມາໂດຍປອດໄພ ສັກສິດ ຕາມມາເດີ ມາຫາໄດ້ ມາຂໍຂະມາເດີ ບໍ່ໄດ້ມາລົບຫຼູ່ລົບກວນ ມາຂໍແທ້ໆ ຂໍໃຫ້ອົງສົມຮັກສາລູກຫຼານທີ່ໄດ້ຮັບມາເດີ ຂໍໃຫ້ຕະຫຼອດປອດໄພເດີ ຂໍໃຫ້ນ້ຳແຫ້ງໄວໆ ຂໍໃຫ້ໄດ້ອອກມາ ແຜ່ນດິນຂອງເຈົ້ານີ້ ຮັກສາ ໄດ້ມາເຈົ້າ. ເອົາໄປສີ່ຄົນ ຫ້າຄົນ ຫົກຄົນເນາະ ເອົາຫົກຄົນ ບໍ່ ມັນຍັງຊິເຂົ້ານຳເຂົາຫັ້ນ ຮູ້ອີໂນ່ອີເນ່ຢູ່ຫວາ ເຂົ້າໄປກ່ອນ ມັນຈະເຂົ້າເຫັນ ຮະ ເຂົ້າໄປ ເຂົ້າ ເຂົ້າໄປເນາະ ໂອ້ ບໍ່ຫຼາຍນະ ເອົາສາຍນັ້ນເຂົ້ານີ້ນະ. ເຂົ້າບໍ່ເປັນ ນ້ອງບໍ່ເປັນ ເຂົ້າທັງໝົດກີ່ຄົນ? ເຂົ້າ ເຂົາໄປແຫ້ງມື້ນີ້ເດີ ນ້ຳມັນເຂົາຮູດໃຫ້ມັນແຫ້ງໝູ່ຫັ້ນເດີ ເຂົາອອກມາໄດ້ເດີ. ຄັນແມ່ນໄທເຂົາບໍ່ໄດ້ນິ່ງນອນໃຈປານນີ້ເນາະ. ພໍຂີ່ຍົນເຂົາກໍເອົາຍົນສົ່ງ ພໍຂີ່ລົດເຂົາກໍເອົາລົດສົ່ງ. ຢູ່ໄທບໍ່ໄດ້ຍາກຄືລາວ ຢູ່ລາວພາກັນ ປອດໄພດີຄັບ ຕອນນີ້ເຮົາເຖິງໜ້າງານແລ້ວຄັບ ດຽວເຮົາໄປລຸຍພາລະກິດກັນຕໍ່ ເປັນພູເຂົາແທບ 100% ເລີຍ. ກໍຖືວ່າການເດີນທາງມາຊ່ວຍເຫຼືອກັນຄັ້ງນີ້ ກໍຖືວ່າເດີນທາງດ້ວຍຄວາມລາບລື່ນ ມີການປະສານງານກັນເນາະ ລະຫວ່າງເຈົ້າໜ້າທີ່ທຸກຂັ້ນຕອນ ທຸກລະດັບຂັ້ນ ແມ້ແຕ່ກະທັ່ງຢູ່ດ່ານກໍບໍ່ມີບັນຫາອີ່ຫຍັງ. ທາງຝັ່ງລາວນີ້ກໍຕິດຕໍ່ທາງດ່ານຮຽບຮ້ອຍແລ້ວ ແລ້ວກໍໄປເອົາລົດຂົນເຄື່ອງຈາກໜອງຄາຍມາ ກໍຖືໄດ້ຮັບການຮ່ວມໄມ້ຮ່ວມມືນັບຕັ້ງແຕ່ທ້ອງຖິ່ນເຖິງລັດຖະບານ ຈຶ່ງເຫັນເຄື່ອງບິນເນາະ ເຄື່ອງບິນ Mi-8 ເຮລິຄອບເຕີກອງທັບລາວ ກໍເຂົ້າມາຊ່ວຍເຫຼືອອີກຕື່ມ ທ່ານຜູ້ຊົມ. ຕໍ່ນີ້ໄປກໍຄົງຈະມີຄວາມຫວັງເພີ່ມຂຶ້ນອີກຫຼາຍເທົ່າໂຕ. ເຂົາເຈົ້ານຳໄປນີ້ມີເຄື່ອງມື ເຄື່ອງໄມ້ເຄື່ອງມື ເທັກໂນໂລຢີ ມີໄຟ ມີພັດລົມທີ່ເປົ່າອາກາດເຂົ້າໄປ. ຄັນກໍລະນີວ່າຄົນທີ່ຍັງຢູ່ໃນຫັ້ນເນາະ ຍັງຢູ່ໃນຫັ້ນ ຄັນຝົນຕົກບໍ່ເຊົາ ນ້ຳຫຼາຍຂຶ້ນ ນ້ຳຍື່ງຂຶ້ນ ອາກາດໜ້ອຍລົງ ໂອກາດທີ່ຈະລອດມັນກະຍາກ. ຄັນຖ້າໄດ້ເຄື່ອງເປົ່າອາກາດ ເຄື່ອງຫຍັງຕ່າງໆ ເປົ່າເຂົ້າໄປ ດູດນ້ຳອອກມາ ແລ້ວກະເປົ່າອາກາດເຂົ້າໄປ ໂອກາດລອດກະມີສູງເຖິງ 100% ທ່ານຜູ້ຊົມ. ແລະ ນອກຈາກນັ້ນຍັງມີເຄື່ອງສະແກນເນາະ ເຄື່ອງສະແກນຈັບຄວາມຮ້ອນ ສະແກນທະລຸຖ້ຳລົງໄປ ໄປຈັບເບິ່ງວ່າ ຍັງມີຄົນຍັງມີຊີວິດຢູ່ບໍ່? ເຄື່ອງໄມ້ເຄື່ອງມືດັ່ງກ່າວນີ້ ມື້ນີ້ອາດຈະທະລຸໄປຮອດໜ້າງານແລ້ວ ມື້ອື່ນມື້ຮືນີ້ໜ້າຈະເລີ່ມປະຕິບັດການ. ກໍຂໍໃຫ້ທຸກຄົນປອດໄພກໍແລ້ວກັນ ທ່ານຜູ້ຊົມ FC ແຟນຄລັບ. ອັນນີ້ອັບເດດລ່າສຸດເດີ ລ່າສຸດ ເອົາມາກ່າວ ເອົາມາຝາກ ເອົາມາຕ້ອນພີ່ນ້ອງທັງສອງຊາດໄດ້ຮັບໄດ້ຮູ້ຮ່ວມກັນ. ໃຜເຫັນແລ້ວກໍຝາກກົດໄລກົດແຊ ເພື່ອເປັນກຳລັງໃຈໃຫ້ພີ່ນ້ອງຢູ່ໜ້າງານ ເພື່ອສົ່ງກຳລັງໃຈ ເພື່ອວິງວອນໄປໃຫ້ຄົນທີ່ຕິດໃນຖ້ຳເຈັດແປດຄົນໃຫ້ຢູ່ລອດປອດໄພກໍແລ້ວກັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.